ກະຊວງເຕັກໂນໂລຊີ ແລະ ການສື່ສານ ຈັດງານສັບປະດາດິຈິຕອນ 2025 ພາຍໃຕ້ຄຳຂວັນ ພັດທະນາພື້ນຖານໂຄງລ່າງດິຈິຕອນຂອງ ສປປ ລາວ ໃຫ້ເຂັ້ມແຂງ ແລະ ຍືນຍົງ, ເປັນເວທີແລກປ່ຽນ ແລະ ເປີດໂອກາດໃຫ້ສັງຄົມລາວ, ໂດຍສະເພາະແມ່ນຜູ້ປະກອບການ, ນັກຮຽນ, ນັກສຶກສາ, ນັກວິຊາການດ້ານເຕັກໂນໂລຊີໂທລະຄົມ ແລະ ຄວາມປອດໄພໄຊເບີ ໄດ້ມາສະແດງທັດສະນະ, ຄຳເຫັນ ແລະ ວາງສະແດງແລກປ່ຽນຜະລິດຕະພັນ. ໃນມື້ນີ້ທີ່ຫໍປະຊຸມແຫ່ງຊາດ, ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດງານສັບປະດາດິຈິຕອນປີ 2025 ເປັນກຽດເຂົ້າຮ່ວມຂອງປະທານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ, ກຳມະການສູນກາງພັກ, ລັດຖະມົນຕີ, ເຈົ້າແຂວງ, ຮອງເຈົ້າແຂວງ, ລັດຖະມົນຕີ, ຮອງລັດຖະມົນຕີເຂົ້າຮ່ວມ. ກ່າວເປີດງານໂດຍທ່ານ ບົວວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ກ່າວວ່າ ເພື່ອຈັດຕັ້ງຜັນຂະຫຍາຍຕາມທິດຂອງລັດຖະບານ ກໍຄືການຊີ້ນຳຂອງຄະນະລະດັບຊາດ ເພື່ອການຫັນເປັນດິຈິຕອນ. ມື້ນີ້ກະຊວງເຕັກໂນໂລຊີ ແລະ ການສື່ສານໄດ້ຮັບອະນຸຍາດຈາກລັດຖະບານໃນການຈັດງານສັບປະດາດິຈິຕອນ 2025 ຂຶ້ນ. ງານຄັ້ງນີ້ຈະມີເວທີແລກປ່ຽນ ແລະ ເປີດໂອກາດໃຫ້ສັງຄົມລາວ, ໂດຍສະເພາະແມ່ນຜູ້ປະກອບການ, ນັກຮຽນ, ນັກສຶກສາ, ນັກວິຊາການດ້ານເຕັກໂນໂລຊີໂທລະຄົມ ແລະ ຄວາມປອດໄພໄຊເບີ ໄດ້ມາສະແດງທັດສະນະ, ຄຳຄິດຄຳເຫັນ ແລະ ວາງສະແດງແລກປ່ຽນຜະລິດຕະພັນ. ພ້ອມດຽວກັນນັ້ນກໍຈະໄດ້ມີໂອກາດແລກປ່ຽນຄວາມຮູ້ປະສົບການໃນການພັດທະນາເຕັກໂນໂລຊີໃໝ່ຂອງຜູ້ເຂົ້າຮ່ວມໃນງານ ເພື່ອນຳໄປຜັນຂະຫຍາຍທຸລະກິດຂອງຕົນ. ງານຄັ້ງນີ້ເປັນງານທີ່ມີຫຼາຍສີສັນ ແລະ ຫຼາຍກິດຈະກຳທີ່ສຳຄັນ ເປັນຕົ້ນແມ່ນເວທີສຳມະນາ ແລະ ການຝຶກອົບຮົມ, ເຊິ່ງເປັນເວທີຖ່າຍທອດ ແລະ ແລກປ່ຽນຄວາມຮູ້ດ້ານດິຈິຕອນ ໂດຍມີບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ ແລະ ບັນດານັກວິທະຍາກອນທີ່ມີຄວາມຊຳນານ ແລະ ປະສົບການສູງທັງພາຍໃນ ແລະ ຕ່າງປະເທດ ເປັນຜູ້ບັນຍາຍໃນຫົວຂໍ້ຕ່າງໆ, ໂດຍສະເພາະກໍແມ່ນເຕັກໂນໂລຊີປັນຍາປະດິດ ຫຼື AI ແລະ ວິທະຍາການຫຸ່ນຍົນ. ການຝຶກອົບຮົມ ແລະ ສຳມະນາດັ່ງກ່າວ ເປີດໂອກາດໃຫ້ທຸກພາກສ່ວນໄດ້ເຂົ້າຮ່ວມໂດຍບໍ່ເສຍຄ່າໃຊ້ຈ່າຍໃດໆ. ພາຍໃນງານຍັງມີການສະແດງສິນຄ້າ ແລະ ນະວັດຕະກຳທາງດ້ານດິຈິຕອນ, ເຊິ່ງມີບັນດາໜ່ວຍງານຈາກພາກລັດ, ເອກະຊົນ, ກຸ່ມນັກທຸລະກິດຂະໜາດນ້ອຍ, ຂະໜາດກາງ ແລະ ບໍລິສັດຫ້າງຮ້ານຕ່າງໆ ທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຫຼາຍກວ່າ 100 ຫ້ອງວາງສະແດງ ເພື່ອວາງສະແດງຜະລິດຕະພັນ ແລະ ສິນຄ້າຂອງຕົນ ເຊັ່ນ ເຕັກໂນໂລຊີ AI, ເຕັກໂນໂລຊີການຈັດເກັບຂໍ້ມູນທີ່ເຊື່ອມໂຍງກັນເປັນເຄືອຂ່າຍຜ່ານການເຂົ້າລະຫັດທາງຄອມພິວເຕີ, ເຕັກໂນໂລຊີອິນເຕີເນັດທີ່ເຊື່ອມຕໍ່ອຸປະກອນ ແລະ ເຄື່ອງມືຕ່າງໆ, ການປະມວນຜົນແບບກຸ່ມເມກ, ເຊິ່ງແມ່ນລະບົບຄອມພິວເຕີທີ່ມີການປະມວນຜົນຢູ່ໃນລະບົບອິນເຕີເນັດ ເຖິງຮູບແບບຂອງໂຄງສ້າງການປະມວນຜົນຂະໜາດໃຫຍ່ທີ່ເຮັດວຽກຮ່ວມກັນ, ຄວາມປອດໄພທາງໄຊເບີ ແລະ ຜະລິດຕະພັນຄອມພິວເຕີຕ່າງໆ, ຊອບແວ ແລະ ອື່ນໆ.